ສະບາຍດີເດີພໍ່ແມ່ພີ່ນ້ອງທາງຝັ່ງລາວ ຝັ່ງໄທ ແລະ ຕ່າງປະເທດ. ມື້ນີ້ກະຊິມາເວົ້າເລື່ອງໜຶ່ງພີ່ນ້ອງເອີຍ, ເກີດຂຶ້ນສອງຄັ້ງແລ້ວເນາະ. ຄືທາງຕຶກທີ່ນົງນ້ອຍຢູ່ເນາະ ກະຄືຜະຫວາ ແລະກະມີຄວາມແບບຢ້ານກົວພີ່ນ້ອງ, ແບບວ່າເລື່ອງແບບນີ້ມັນເກີດຂຶ້ນສອງຄັ້ງແລ້ວເນາະ. ຄືຄັ້ງທຳອິດນະ ເກີດຕອນນົງນ້ອຍມາໃໝ່ໆເນາະ. ເຊິ່ງວ່າເລື່ອງຫຍັງເນາະ ນົງນ້ອຍຊິມາເລົ່າສູ່ຟັງເດີພີ່ນ້ອງເອີຍ. ມື້ນີ້ນົງນ້ອຍກະມາຢູ່ໜ້າຕຶກເລີຍເນາະ, ກະຄື ກະຊິມີດອກໄມ້ງາມພີ່ນ້ອງເອີຍເນາະ. ເລື່ອງມີຢູ່ວ່າ ນົງນ້ອຍກໍບໍ່ຢາກເຊື່ອເລີຍພີ່ນ້ອງວ່າຕຶກທີ່ນົງນ້ອຍຢູ່ນະ ຊິມີງູເນາະ. ກໍຄື ງູນີ້ບໍ່ແມ່ນງູທຳມະດາເດ້ພີ່ນ້ອງ, ກໍຄືເປັນງູເຫຼືອມເນາະ. ງູເຫຼືອມໂຕສ່ຳແຂ້ງນີ້ພີ່ນ້ອງ, ໂຕສ່ຳແຂ້ງ. ນົງນ້ອຍມີພາບມາປະກອບໃຫ້ເບິ່ງເນາະ. ແລະມັນຊິມີພວກງູເຫຼືອມທີ່ເປັນໂຕດຳໆເນາະ, ແລ້ວກະພວກງູຫຼາມເນາະ ທີ່ເປັນໂຕອອກທອງໆໜ້ອຍໜຶ່ງພີ່ນ້ອງ. ມັນມາເຂົ້າຫ້ອງນ້ຳເນາະ, ມັນລອຍເຂົ້າມາຫ້ອງນ້ຳ, ກະຄືຢູ່ໜ້າຫ້ອງນ້ຳນະ ບ່າວອ້າຍເພິ່ນລ້ຽງໄກ່ໄວ້ຈຳນວນຫຼາຍໂຕເນາະ, ແລ້ວກະມີຊຸ້ມທີ່ກວບໄວ້ເນາະ, ແລ້ວກະເຮັດໃຫ້ງູນະ ກາງຄືນນະ ເພິ່ນເลื้ອຍເຂົ້າມາເນາະພີ່ນ້ອງ, ເลื้ອຍເຂົ້າມາ. ເປັນຫຍັງຈັ່ງມີງູເນາະ? ເພາະວ່າຢູ່ທາງໜ້າຕຶກເຮົານະ ຊິເປັນບໍ່ນ້ຳເນາະພີ່ນ້ອງ, ເປັນບໍ່ນ້ຳທີ່ຕຶກເຮົານະສູບຂຶ້ນມາໃຊ້ເນາະ, ແລ້ວກະຊິເປັນບໍ່ນ້ຳຖິ້ງ. ເພາະວ່າເຄີຍມີກົມອີ່ຫຍັງສັກຢ່າງນີ້ແຫຼະ ເພິ່ນມາຕວດເນາະ, ຕອນນັ້ນນະ ເພິ່ນໄປໄຂຝາເບິ່ງນະພີ່ນ້ອງ, ກະຊິມີງູຈຳນວນຫຼາຍເນາະ ເພິ່ນເວົ້າ. ຄືນົງນ້ອຍຄິດວ່າມັນບໍ່ແມ່ນບໍ່ນ້ຳທີ່ມີງູ, ນົງນ້ອຍຄິດວ່າມັນເປັນບໍ່ງູທີ່ມີນ້ຳພີ່ນ້ອງເອີຍເນາະ. ມື້ນີ້ນະ ຫຼັງຈາກທີ່ເຮົາເຫັນເນາະ ຕອນຕີ 1 ມື້ຄືນນີ້ເນາະ, ກະຄືໝາສອງໂຕນະ ເພິ່ນໄດ້ເຫົ່າເນາະ, ເຫົ່າແທ້ເຫົ່າວ່າພີ່ນ້ອງ ມື້ຄືນນີ້ເນາະ. ແຕ່ວ່າພີ່ຊາຍເນາະ, ພີ່ຊາຍເພິ່ນກະລົງມາເບິ່ງຕອນຕີ 1 ເນາະ. ນົງນ້ອຍນະຢາກລົງມາເບິ່ງວ່າໝານະເຫົ່າຫຍັງ, ແຕ່ວ່າຢາກນອນແຮງພີ່ນ້ອງ, ຕີ 1 ຕີ 2 ເນາະ. ບ່າວອ້າຍລົງມາເບິ່ງໂລດ ງູເຫຼືອມນະກຳລັງຊິກິນໄກ່ບ່າວອ້າຍພີ່ນ້ອງ. ບ່າວອ້າຍກະເລີຍໄປລາກເອົາຫາງເພິ່ນນະແກ່ເຂົ້າໄປ ວ່າຊິຂັງໄວ້ໃນຫ້ອງນ້ຳເນາະພີ່ນ້ອງ. ຄືບ່າວອ້າຍດຶງຫາງເພິ່ນນະ ເພິ່ນຊິສວບບ່າວອ້າຍພີ່ນ້ອງ. ຄືງູໂຕນີ້ນະ ຄ່ອນຂ້າງທີ່ຈະດຸເນາະ, ຄ່ອນຂ້າງທີ່ຈະດຸຮ້າຍພີ່ນ້ອງເອີຍ. ປາດ ນົງນ້ອຍເຫັນອັນຄລິບທີ່ບ່າວອ້າຍເພິ່ນຖ່າຍນະ ຈົນຂົນລຸກພີ່ນ້ອງເອີຍ. ແບບຕຶກບ່າວອ້າຍນະ ເພິ່ນມີໄກ່ທີ່ລໍ້ງູເນາະ, ກະເລີຍເຮັດໃຫ້ແຕ່ລະຄືນນະ ເຮັດໃຫ້ເຮົານະນອນບໍ່ຫຼັບພີ່ນ້ອງ, ເພາະວ່າຜະຫວາ ແລ້ວກະກົວເນາະ, ກົວແບບງູເພິ່ນເຂົ້າມາພີ່ນ້ອງ. ຄືແຕ່ລະມື້ນີ້ກະ ນົງນ້ອຍກະຍ່າງຂຶ້ນຍ່າງລົງອັນຕຶກນະກະຢ້ານພີ່ນ້ອງເອີຍ, ຢ້ານຢຽບງູ. ກະຈຸດພີກຢູ່ບ່ອນໃດພີ່ນ້ອງ? ຄືຈຸດພີກກະຄື ບ່າວອ້າຍເອົາງູໂຕນັ້ນນະໄປຂັງໄວ້ໃນຫ້ອງນ້ຳ, ຂັງໄວ້ໃນຫ້ອງນ້ຳແລ້ວ ແຈ້ງໃຫ້ມູນນິທິທີ່ເພິ່ນຈັບງູນະເນາະ ຊິມາຈັບງູຕອນຕີ 2 ແຕ່ວ່າເພິ່ນນະໄມ່ຮັບໂທລະສັບເນາະ. ແລ້ວເຮົາກະເອົາງູໂຕນັ້ນນະໄປຂັງໄວ້ໃນຫ້ອງນ້ຳເນາະ, ເອົາຂັງໄວ້ຫ້ອງນ້ຳ. ຕີ 4 ລົງມາເບິ່ງພີ່ນ້ອງ, ງູໂຕນັ້ນນະຫາຍໄປ, ງູໂຕນັ້ນຫາຍໄປ. ເຮົາກະຕົກໃຈວ່າງູມັນໄປໃສເນາະ, ງູໄປໃສ? ຄຳຖາມກະຄືງູໄປໃສ? ແລະ ນົງນ້ອຍຄິດວ່າງູນະມັນລົງໂຖສ້ວມພີ່ນ້ອງເນາະ. ແລ້ວກະພີ່ສະໃພ້ເພິ່ນນະຄິດວ່າງູນະໜ້າຈະເลื้ອຍອອກຢູ່ທາງຫ້ອງນ້ຳ, ເພາະວ່າຫ້ອງນ້ຳມີປ່ອງເນາະ, ໜ້າຈະເลื้ອຍອອກ. ໜຶ່ງກະຄືລົງໂຖສ້ວມ, ສອງກໍຄືເລື່ອຍອອກທາງຫ້ອງນ້ຳ. ແຕ່ນົງນ້ອຍຄິດວ່າ ງູຫັ້ນນະພີ່ນ້ອງ ມັນໜ້າຈະມີຫຼາຍໂຕ ເພາະວ່າມື້ກ່ອນນະເຫັນອີກໂຕໜຶ່ງນະ ໃຫຍ່ກວ່ານີ້ເນາະ. ມື້ນີ້ນະ ຕົວເລັກລົງ ເລັກສຳລັບຄົນອື່ນນະກໍໃຫຍ່ພີ່ນ້ອງເອີຍເນາະ ເປັນງູເຫຼືອມ ແລ້ວກໍງູຫຼາມ. ເພາະວ່າມື້ນີ້ກໍຢູ່ຕຶກຂ້າງໆເຮົາເນາະ ງູເພິ່ນນະເລື່ອຍຂຶ້ນໄປຫວ່າງທໍ່ຫັ້ນນະພີ່ນ້ອງ ຫວ່າງທໍ່ທີ່ເປັນທໍ່ທີ່ເຮົາເອົານ້ຳຂຶ້ນມາໃຊ້ນະພີ່ນ້ອງ ເປັນຫົວປ່ອນປະໂລອອກມາເນາະ. ມື້ນີ້ຫາ ມື້ນີ້ເລີຍ ສົດໆຮ້ອນໆເນາະ. ສ່ວນເຮົາກໍເຈີງູມື້ຄືນນີ້ ສົດໆຮ້ອນໆຄືກັນເນາະ. ປາໂຕພີ່ນ້ອງ ນົງນ້ອຍເຮັດໄດ້ຊິນອນຫຼັບຕອນແລງ ໂທບອກແມ່ຫວາເນາະ ແມ່ຫວາກໍວ່າ ນົງຢ່ານອນຫຼັບທັບສິດຫຼາຍເດີ ວ່າຈັກໜ້ອຍງູມັນຊິມາກັດວ່າຊັ້ນ ແມ່ເພິ່ນວ່າເນາະ. ໂອ້ຍ ເວົ້າໄປນັ້ນກໍເປັນຕາຢ້ານແລ້ວພີ່ນ້ອງເອີຍ ນົງນ້ອຍກໍໄດ້ເນາະ. ໄດ້ຍ້ອນແຕ່ໂບເບ້ພີ່ນ້ອງເອີຍ ເພິ່ນກະມີງູເລື່ອຍເຂົ້າມາເນາະ. ງູເຫຼືອມ ງູຫຼາມນີ້ເພິ່ນຊິເລື່ອຍຄ່ອນຂ້າງທີ່ຈະຊ້າເນາະ ຊ້າ ແລ້ວກະປາກເພິ່ນຄ່ອນຂ້າງທີ່ຈະກວ້າງເນາະ. ນີ້ ເພິ່ນສາມາດກິນໄກ່ໄດ້ເປັນໂຕ ຄືໄກ່ບ່າວອ້າຍນະເຄີຍຫາຍ ໄກ່ພີ່ຊາຍເນາະ ເຄີຍຫາຍໄປໜຶ່ງຕົວ ແລ້ວກະແມວກໍເຄີຍຫາຍໄປໜຶ່ງຕົວເນາະ. ເຮົາສັນນິຖານວ່າໜ້າຈະຖືກງູເຫຼືອມ ງູຫຼາມກິນພີ່ນ້ອງເອີຍເນາະ. ຄືບ່າວອ້າຍເຫັນງູນີ້ກໍບໍ່ໄດ້ໄປບອກເດ້ພີ່ນ້ອງເອີຍ ບໍ່ບອກຮອດເມຍຕົວເອງ ຢ້ານເມຍຕົວເອງຢ້ານເບາະ. ແລ້ວກໍນົງນ້ອຍກໍບໍ່ຮູ້ວ່າມີງູເນາະ ແລະເພິ່ນຂັງໄວ້ໃນຫ້ອງນ້ຳ. ແລະຕີ 4 ເນາະ ຕີ 4 ແຫຼະ ທາງພະນັກງານທີ່ເພິ່ນຂົນສົ່ງນ້ຳແຂງນະ ເພິ່ນໄປເຂົ້າຫ້ອງນ້ຳເນາະ ບ່າວອ້າຍບັດຂັງງູໄວ້ໃນຫ້ອງນ້ຳ ແລະຄົນແຫຼະໄປເຂົ້າຫ້ອງນ້ຳ ແລ້ວກໍເຫັນງູ ຕົກໃຈພີ່ນ້ອງເອີຍເນາະ. ງູໂຕບັກໃຫຍ່ໆ ພີ່ນ້ອງເອີຍ ເກີດມານົງນ້ອຍບໍ່ເຄີຍເຫັນງູຫຼາມຈັກເທື່ອ ງູເຫຼືອມ ງູຫຼາມຈັກເທື່ອ. ຂະໜາດເຫັນຢູ່ໃນຄລິບເນາະ ນົງນ້ອຍກໍຍັງຕົກໃຈ ແລ້ວກໍແບບຂົນລຸກໄປເບິດເລີຍພີ່ນ້ອງເອີຍເນາະ. ນົງນ້ອຍມີຄລິບທີ່ບ່າວອ້າຍເຫັນງູມາໃຫ້ເບິ່ງນຳເດີພີ່ນ້ອງ. ອີກຢ່າງກໍຢູ່ບ່ອນທີ່ເຮົາຢູ່ນີ້ກໍຄ່ອນຂ້າງທີ່ຈະຮົກເນາະ ຮົກຍ້ອນວ່າມີຖັງນ້ຳແຂງ ແລ້ວກະເປັນກອງໄມ້ທີ່ບ່າວອ້າຍເພິ່ນຊື້ມາໄວ້ຫັ້ນນະພີ່ນ້ອງ. ອີກຢ່າງກໍເພິ່ນກໍລ້ຽງໄກ່ລໍ້ງູອີກເນາະ. ຄືນນີ້ຫວັງວ່າຈະໄມ່ເຈີງູອີກເດີພີ່ນ້ອງເອີຍ. ນ້ອງນ້ອຍຢ້ານ ແຕ່ວ່າງູເຫຼືອມນີ້ເນາະ ເພິ່ນແບບວ່າສັນຊາດຕະຍານຂອງເພິ່ນກໍຄື ເວລາເຫັນເຫຍື່ອເນາະ ເພິ່ນກໍຊິເອົາປາກເພິ່ນສວບ ແລ້ວກໍເຂົ້າມາລັດຕົວເຮົາເນາະ. ເວລານອນກໍຄຶດຢ້ານເດ້ພີ່ນ້ອງເອີຍ ຢ້ານງູແບບເຂົ້າມາທຳຮ້າຍເນາະ. ພີ່ສະໃພ້ກໍຢ້ານພີ່ນ້ອງ ນ້ອງນ້ອຍກໍຢ້ານ ມີແຕ່ບ່າວອ້າຍແຫຼະບໍ່ຢ້ານຄົນດຽວ. ແຕ່ວ່າບ່າວອ້າຍນະ ເພິ່ນຈັບເນາະ ຈັບຫາງູເຫຼືອມຕົວນັ້ນ ແລ້ວງູເຫຼືອມຕົວນັ້ນກໍຈະສວບເນາະ ຈະສວບພີ່ຊາຍ ແລ້ວພີ່ຊາຍກະບໍ່ຈັບອີກເລີຍ ບໍ່ຈັບງູເຫຼືອມຕົວນັ້ນອີກເລີຍເນາະ ແລ້ວກໍຂັງໄວ້ໃນຫ້ອງນ້ຳ. ຄືຕອນນີ້ນະ ໄມ່ມີໃຄກ້າເຂົ້າຫ້ອງນ້ຳເລີຍ ເພາະວ່າເຮົາເຫັນໃນຂ່າວເນາະ ຄືວ່າງູເຫຼືອມໂຜຂຶ້ນມາບົນຊັກໂຄກເນາະ ຄືເວລາທີ່ເຮົານັ່ງທຳທຸລະໃຊ່ໄໝ ກໍກົວງູເຫຼືອມມັນຈະເອົາຫົວຂຶ້ນມາ ແລ້ວກໍສວບໄຂ່ຂອງເຮົາຫັ້ນນະພີ່ນ້ອງເອີຍ. ບ່າວອ້າຍກະແຕ່ລະຄືນກະຕ້ອງໄດ້ລົງມາເບິ່ງໄກ່ ແລ້ວກະລົງມາເບິ່ງໝານຳເນາະ ກະຢ້ານໄກ່ຫາຍ ຢ້ານໝາຫາຍ ແລ້ວກະຢ້ານຄົນຫາຍນຳພີ່ນ້ອງ ເພາະວ່າເພິ່ນເຄີຍມາເປີດບໍ່ອັນນັ້ນເບິ່ງຫັ້ນນະພີ່ນ້ອງ ເພິ່ນເຫັນງູເຫຼືອມໂຕສ່ຳນີ້ ພີ່ນ້ອງ ໂຕສ່ຳນີ້ ເພິ່ນເວົ້ານະ ເຄີຍເຫັນງູເຫຼືອມໂຕສ່ຳນີ້ເນາະ ຢູ່ໃນບໍ່ນ້ຳທີ່ອັນຢູ່ໜ້າຕຶກເຮົານະພີ່ນ້ອງ. ປາດຕິໂທ ພີ່ນ້ອງເອີຍ ນອກຈາກງູເຫຼືອມແລ້ວເນາະ ກໍຍັງມີອັນຕົວເງິນຕົວທອງເນາະ ກໍຄືຝັ່ງໄທເພິ່ນຊິເອີ້ນວ່າຕົວເຫ້ຍເນາະພີ່ນ້ອງ. ຕົວເງິນຕົວທອງກໍມີ ນ້ອງນ້ອຍກໍເຫັນພີ່ນ້ອງ ຕົວເງິນຕົວທອງ ແລ້ວກໍເຫັນ ສ່ວນງູເຫຼືອມນີ້ຍັງບໍ່ເຫັນໂຕເປັນໆຈັກເທື່ອເນາະ ເຫັນແຕ່ບ່າວອ້າຍເພິ່ນຖ່າຍຄລິບຕອນຕີ 1 ຕີ 2 ມື້ຄືນນີ້ພີ່ນ້ອງເອີຍ. ຄືງູນະ ເພິ່ນຊິເລືອກມາຊ່ວງຕອນອັນຄົນນອນຫຼັບສະໜິດພີ່ນ້ອງເອີຍເນາະ ຊ່ວງຕີ 1 ຕີ 2. ເຮົາເຫັນຕອນທຳອິດນະ ເປັນງູເຫຼືອມທີ່ເປັນທອງໆເນາະພີ່ນ້ອງ. ສ່ວນເຫັນໂຕທີສອງມື້ຄືນນີ້ນະ ເປັນງູເຫຼືອມທີ່ມີໂຕສີດຳໆເນາະ. ນ້ອງນ້ອຍກໍບໍ່ແນ່ໃຈວ່າມັນເປັນງູເຫຼືອມຫຼືງູຫຼາມພີ່ນ້ອງເອີຍເນາະ. ດຽວນ້ອງນ້ອຍຊິພາໄປເບິ່ງສະຖານທີ່ພີ່ນ້ອງ ວ່າບ່ອນທີ່ອັນເຫັນງູມື້ຄືນນີ້ນະ ຢູ່ບ່ອນໃດເນາະ. ດຽວຊິພາໄປເບິ່ງ ຄືຢູ່ຫ້ອງນ້ອງ ນ້ອງນ້ອຍນະກະອັດປະຕູລຽບຮ້ອຍພີ່ນ້ອງ ແບບບໍ່ໃຫ້ມີຊ່ອງທາງທີ່ມີງູຂຶ້ນມາໄດ້ເນາະ. ຄືເຈົ້າຂອງຕຶກເພິ່ນກໍເຕືອນເນາະວ່າ ເວລາເຂົ້າຫ້ອງນ້ຳ ຫຼືວ່າເວລາໄປໃສກໍໃຫ້ລະມັດລະວັງເລື່ອງງູເນາະ. ຄັນເຮົາໄປຢຽບມັນ ມັນກໍສວບເຮົາພີ່ນ້ອງເອີຍ. ໄປ ດຽວນ້ອງນ້ອຍຊິພາໄປເບິ່ງຫວ່າງຕຶກທີ່ອັນນ້ອງນ້ອຍຢູ່ ທີ່ມັນມີງູພີ່ນ້ອງ. ໄປເບິ່ງນຳກັນວ່າໄກ່ເຮົາຫາຍບໍ່ມື້ນີ້ ໄປເບິ່ງນຳກັນພີ່ນ້ອງເອີຍ ໄປ. ຕົວເງິນຕົວທອງໃຊ່ໄໝເນຍ? ມາ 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 ພີ່ນ້ອງ ຊິພາມາເບິ່ງ. ນີ້ ອັນນີ້ກໍເປັນເຄືອໝາກບວບບ່າວອ້າຍເດີພີ່ນ້ອງ. ອັນນີ້ເຄືອໝາກບວບ ອັນນີ້ກໍຢ້ານມີງູຂຽວພີ່ນ້ອງເອີຍເນາະ. ນີ້ເປັນຊຸມໄກ່ນີ້ພີ່ນ້ອງ ນີ້ໆໆ ກໍມີໄກ່ເນາະ ແລ້ວກໍມີລັງແກັດ ແລ້ວກະມີຖັງນ້ຳແຂງເນາະ. ນີ້ ຮົກພີ່ນ້ອງເອີຍ ສົມພໍຈັກມີງູຫັ້ນແຫຼະພີ່ນ້ອງ. ປາດ ເປັນຕາຢ້ານຂະໜາດເລີຍ. ນີ້ໄກ່ ຮັກສາຕົວດີໆນະໄກ່ນະ ຢ່າໃຫ້ງູຈັບໄປກິນເດີ. ດຽວຕອນແລງຄັນໝາເຫົ່າ ນ້ອງນ້ອຍຊິລົງມາເບິ່ງອີກພີ່ນ້ອງເອີຍເນາະ. ສົມພໍຈັ່ງມີງູພີ່ນ້ອງເອີຍ ຮົກກະຮົກ. ນີ້ ສ່ວນບ່າວອ້າຍເພິ່ນກະທຳງານພີ່ນ້ອງ ທຳງານເນາະ ທຳງານຢູ່ທາງໜ້າ. ບ່າວອ້າຍກະທຳງານກໍ່ສ້າງພີ່ນ້ອງນີ້. ພໍ່ອ້າຍເຮັດກໍ່ສ້າງ. ສະຫວັດດີຄັບ ເຮັດອອບຟິດໃໝ່ເນາະ ຍ້າຍມານີ້ເລີຍ ເຮັດອອບຟິດໃໝ່ພີ່ນ້ອງ. ໂອ້ ບໍ່ອ້າຍເພິ່ນກໍ່ງາມເດ້ພີ່ນ້ອງເອີຍ. ຄືອັນອິດບລັອກເນາະ ມັນບໍ່ຄືທາງຝັ່ງລາວ. ນີ້ພີ່ໜິງ ພີ່ໜິງມານັ່ງໃຫ້ກຳລັງໃຈບໍ່ອ້າຍ ບໍ່ອ້າຍກໍ່ອອບຟິດໃໝ່ພີ່ນ້ອງເອີຍ. ເພິ່ນຊິຍ້າຍໂຮງນ້ຳແຂງມາຫວ່າງນີ້ເນາະ. ນີ້ ນີ້ຕົ້ນທຸລຽນບໍ່ອ້າຍ. ສວຍໄໝພີ່ນ້ອງ? ເຮັດອອບຟິດໃໝ່ພີ່ນ້ອງເອີຍ.